ສະບາຍດີເນາະ, ມື້ນີ້ຈະມາແກະກ່ອງ ແລ້ວກະຣີວິວ Huawei P30 Lite ເນາະ ວ່າມີຟັງຊັນຫຍັງທີ່ໜ້າສົນໃຈແດ່. ກ່ອນອື່ນເບິດ ເຮົາມາເບິ່ງຮູບຮ່າງພາຍນອກກັນກ່ອນເນາະ. ທາງພາຍນອກກ່ອງມັນກໍຈະມີໂລໂກ້ Huawei ແລ້ວກໍຂຽນວ່າ Huawei P30 Lite ເນາະ. ທາງດ້ານລຸ່ມກໍຈະມີບອກສະເປັກຄ່າວໆວ່າສີຫຍັງເນາະ, ແຣມ ຣອມ ຈັກກິກເນາະ, ແລ້ວກໍມີ IMEI number ປະມານນີ້ເນາະ. ເຮົາມາເບິ່ງພາຍໃນກັນເລີຍບັດ. ສຳລັບພາຍໃນເນາະ ແກະອອກມາກໍຈະເຫັນໂທລະສັບເນາະ Huawei P30 Lite ເລີຍເນາະ. ໂອເຄ ທາງໃນກ່ອງກໍຈະມີເຂັມຈິ້ມຊິມແບບນີ້ເນາະ. ໂອເຄ ເຂົ້າມາກໍຈະເຫັນຫົວຊາດເປັນຄິກຊາດເລີຍເນາະ, ເປັນຄິກຊາດ 9 ໂວນ 2A. ໂອເຄ ເຫັນບໍ່? ໂອເຄ ຄິກຊາດ 9 ໂວນ 2A ແລ້ວກໍຈະມີສາຍຊາກ ສາຍເປັນ Type C ເນາະ, ສາຍ Type C. ແລ້ວກະເບິ່ງ ຈະມີຫູຟັງເນາະ ສຽບສາຍແຈັກ 3.5 ມາໃຫ້ພ້ອມເລີຍເນາະ. ສຳລັບໃນກ່ອງທີ່ແກະກໍຈະມີປະມານນີ້ເນາະ. ໂອເຄ ໜ້າຈໍ Full HD Plus 6.15 ນິ້ວ ແບບ Dual Dock ທີ່ຈະເຮັດໃຫ້ໄດ້ມຸມມອງທີ່ກວ້າງຂຶ້ນກວ່າເກົ່າ, ຈຸໃຈຫຼາຍກວ່າເກົ່າເນາະ ແລະ ໄດ້ຮັບຮອງມາດຕະຖານ TUV Rheinland Eye Comfort Certificate ທີ່ຈະຊ່ວຍໃນການຖະໜອມສາຍຕາໄດ້ຫຼາຍຍິ່ງຂຶ້ນກວ່າເກົ່າ. Huawei P30 Lite ຍັງໄດ້ຖືກອອກແບບມາໃຫ້ຈັບໄດ້ຖະໜັດມືດ້ວຍມືພຽງມືດຽວ, ໂດຍການອອກແບບຝາຫຼັງໂຄ້ງເປັນສາມມິຕິ ແລະ ການໄລ່ສີທີ່ສວຍງາມ ເປັນເອກະລັກແບບສະໄຕຂອງ Huawei. ເຮົາມາເບິ່ງອ້ອມຮອບໂຕເຄື່ອງເນາະ ວ່າໃຫ້ແມ່ນຫຍັງມາແດ່ເນາະ. ສຳລັບທາງດ້ານລຸ່ມເນາະ ກໍຈະໃຫ້ມີຮູລຳໂພງເນາະ ແລ້ວກໍຈະມີຮູໄມໂຄຣໂຟນ ແລ້ວກໍຍັງມີຮູສາກເນາະ Type C ແລ້ວກໍທີ່ສຳຄັນໃຫ້ຮູສຽບສາຍຟັງຫູ 3.5 ມາໃຫ້ພ້ອມເລີຍ. ທາງດ້ານເທິງກໍຈະມີຊ່ອງໃສ່ຊິມຢູ່ດ້ານເທິງ ເປັນໄຮບຣິດຊິມ. ກ້ອງໜ້າ 32 ລ້ານ Super Star Selfie ທີ່ຈະເນລະມິດຮູບພາບເຊລຟີຂອງທ່ານອອກມາໄດ້ສວຍງາມດັ່ງໃຈຕ້ອງການເລີຍເນາະ. ເຮົາມາເບິ່ງພາບທີ່ເຊລຟີຈາກກ້ອງ P30 Lite ກັນເລີຍ. ແລະ ນັ້ນກໍຄືຮູບເຊລຟີຈາກກ້ອງໜ້າເນາະ. ສຳລັບກ້ອງຫຼັງເນາະ ເຮົາມາເບິ່ງກັນເລີຍ ຈະມີໃຫ້ສາມເລນ Triple Camera AI ໃຫ້ເລນໂບເກ້ຢູ່ເລນທຳອິດ 2 ລ້ານພິກເຊວເນາະ, ແລ້ວກະເລນຕໍ່ມາເປັນເລນ Ultra Wide Angle ເນາະ 8 ລ້ານພິກເຊວ, ແລ້ວກໍເລນຫຼັກ 24 ລ້ານພິກເຊວເນາະ Wide Angle Lens ເນາະ. ແລ້ວເຮົາມາເບິ່ງຮູບທີ່ເຮົາຖ່າຍຈາກ Huawei P30 Lite ກັນເລີຍເນາະ ວ່າມັນຈະແຈ່ມຂະໜາດໃດເນາະ. ເຮົາໄປເບິ່ງກັນເລີຍ. ແລະ ນີ້ກໍຄືຮູບທີ່ຖ່າຍຈາກ P30 Lite ເນາະ. ແລ້ວລຸ້ນນີ້ຍັງໃຫ້ແບັດເຕີຣີມາເຖິງ 3,340 ມິລລີແອມເລີຍເນາະ, ພ້ອມລະບົບສາກຄິກຊາດ 9 ໂວນ 2A. ຖ່າຍຮູບງາມແລ້ວເນາະ, ຫຼິ້ນເກມເດເປັນຈັ່ງໃດເນາະ? ຫຼາຍຄົນອາດຈະຢາກຖາມເນາະ, ເຮົາມາເບິ່ງສະເປັກກັນເລີຍເນາະ. Huawei P30 Lite ເນາະ ໃຫ້ CPU Kirin 710 ຮອງຮັບ GPU Turbo 2.0 ເນາະ ທີ່ຈະເຮັດໃຫ້ກຣາຟິກແຮງຂຶ້ນເຖິງ 60% ແລະ ປະຢັດແບັດໄດ້ເຖິງ 30% ແລ້ວຍັງໃຫ້ແຣມມາເຖິງ 6 ກິກ ແລະ ຣອມ 128. ບໍ່ຕ້ອງຫ່ວງເລີຍວ່າຈະໂຫຼດເກມ ຖ່າຍຮູບຈະເຕັມໄວເນາະ ແລະ ໃຫ້ລະບົບ Android ໃໝ່ລ່າສຸດ 9.0 EMUI 9.0 ທີ່ຈະເຮັດໃຫ້ການໃຊ້ງານ ໄດ້ງ່າຍ ແລະ ສະດວກຫຼາຍຂຶ້ນກວ່າເກົ່າ. ແລະ ນີ້ກໍຄືຄລິບວິດີໂອ Unbox P30 Lite ເນາະ. ສຸດທ້າຍເຮົາມາເບິ່ງປະສິດທິພາບຂອງ GPU Turbo ເນາະ ໃນການຫຼິ້ນເກມ. ເຮົາມາເບິ່ງຄລິບວິດີໂອເກມປິດສາກທ້າຍຄລິບກັນເລີຍເນາະ. ໄປເບິ່ງກັນເລີຍ.